ະບາຍດີເນາະ. ກ່ອນອື່ນກໍຂໍແນະນຳຕົວເອງກ່ອນວ່າ ເຮົາແມ່ນຈາກຊ່ອງບ້ານເຮົາລາວເນາະ. ມື້ນີ້ໄດ້ໂອກາດດີ ແລະກະເປັນເອກະຊີບຫຼາຍໆ ທີ່ໄດ້ມາສຳພາດຊ່ອງໃຫຍ່ ຄືຊ່ອງປະດັບດິນເນາະ. ຂໍຂອບໃຈເນາະ ທີ່ປະດັບດິນໃຫ້ໂອກາດເຮົາໄດ້ສຳພາດ ແລ້ວເປັນບົດຮຽນ ແລະ ເພື່ອພີ່ໆນ້ອງໆທີ່ກຳລັງຮຽນເຮັດຢູທູບເບີນີ້ເນາະ ທີ່ກຳລັງເກີດຂຶ້ນໃໝ່ເນາະ. ສະບາຍດີ. ເຈົ້າ ຄືເຮົາມານີ້ ເຮົາຄືຢາກສຳພາດປະດັບດິນໜ້ອຍໜຶ່ງເນາະ ບໍ່ຫຼາຍ ເສຍເວລາໃຫ້ເຮົາໜ້ອຍໜຶ່ງເນາະ. ເຈົ້າ ບໍ່ເປັນຫຍັງ ດ້ວຍຄວາມຍິນດີ. ເຈົ້າ ຈຸດປະສົງຂອງການທີ່ຈະເຮັດຢູທູບເບີ ຈາກບັນດານແຮງໃຈຈາກຫຍັງຈຶ່ງມາເຮັດຢູທູບເບີ? ໂດຍ ກ່ອນອື່ນຕ້ອງຂໍແນະນຳຕົວເອງກ່ອນເນາະ. ອັນນີ້ເປັນຊື່ວ່າປະດັບດິນເອງເນາະ ເປັນມາຈາກຊ່ອງປະດັບດິນ. ຄວາມຈິງມື້ກີ້ນີ້ຊ່ອງບ້ານເຮົາລາວບອກວ່າປະດັບດິນຫັ້ນເປັນຊ່ອງໃຫຍ່. ຄວາມຈິງຫັ້ນບໍ່ໄດ້ເປັນຊ່ອງໃຫຍ່ເລີຍທຸກຄົນ ຍັງເປັນຊ່ອງນ້ອຍໆ ກໍເປັນຊ່ອງເລີ່ມຕົ້ນມາໄດ້ປະມານສັກ 1 ປີເນາະ ແລ້ວກໍຫາກໍມີຄົນຕິດຕາມປະມານ 20,000 ກວ່າຄົນເນາະ ກໍຍັງຖືວ່າເປັນຊ່ອງນ້ອຍຢູ່. ເຂົາເຈົ້າມີຊ່ອງໃຫຍ່ໆຫຼາຍຊ່ອງເນາະ ຢູ່ທີ່ປະເທດລາວເຮົາ. ສຳລັບຄຳຖາມມື້ກີ້ນີ້ເນາະ ວ່າປະດັບດິນມີແຮງບັນດານໃຈ ຫຼືວ່າຊ່ອງຂອງປະດັບດິນນີ້ເກີດຂຶ້ນໄດ້ຈັ່ງໃດເນາະ ກໍຄວາມຈິງປະດັບດິນຫັ້ນເປັນຄົນມັກໃນການທ່ອງທ່ຽວ ມັກໃນຄວາມເປັນອິດສະຫຼະຫັ້ນນະ ບໍ່ມັກໃນການເຮັດວຽກຢູ່ໃນອອບຟິດບໍ ຫຼືວ່າບໍ່ມັກທີ່ຈະເຮັດວຽກເປັນກຸ່ມເປັນກ້ອນຄົນຫັ້ນນະ ມັກເປັນອິດສະຫຼະ ມັກທ່ອງທ່ຽວ ກໍເລີຍມາຄິດວ່າ ໃນເມື່ອທີ່ວ່າເຮົາມັກການທ່ອງທ່ຽວເນາະ ມັກແບບວ່າທ່ຽວໄປເລື້ອຍໆ ມັກອິດສະຫຼະຫັ້ນນະ ເຮົາຕ້ອງເຮັດແນວໃດໃນການຫາເງິນ ເພື່ອຈະແບບວ່າທ່ຽວໄປນຳ ຫາເງິນໄປນຳ ຫຼືວ່າໃນຂະນະທີ່ເຮົາໄປທ່ຽວໄປຫຍັງໄປຫັ້ນມານີ້ຫັ້ນນະ ເຮົາເດີນທາງ ເຮົາກໍຍັງມີເງິນເຂົ້າບັນຊີຢູ່ ແບບວ່າມີລາຍໄດ້ຢູ່ ສາມາດລ້ຽງເຮົາໄດ້ຫັ້ນນະ. ຄິດໄປຄິດມາກໍເລີຍລອງມາເຮັດຢູທູບເບິ່ງຫັ້ນນະ ກໍພໍດີວ່າມາລອງເຮັດ ພໍມາລອງເຮັດກໍໃຊ້ເວລາດົນພໍສົມຄວນເນາະ ກ່ອນທີ່ຈະຜ່ານກົດຜ່ານຫຍັງຫັ້ນນະ. ແຕ່ຊ່ວງທີ່ມາລອງເຮັດ ເຮົາກໍເຮັດແນວອື່ນໄປກ່ອນ ເຮັດສິ່ງທີ່ເຮົາເຮັດມາຢູ່ແລ້ວຫັ້ນນະ ກໍເຮັດໄປເລື້ອຍໆ ພໍມາຜ່ານກົດ ພໍມາຜ່ານກົດໄດ້ ກໍເລີຍວ່າລອງມາຈິງຈັງກັບມັນນະ ກໍເລີຍເປັນທີ່ມາວ່າເປັນຫຍັງປະດັບດິນຈຶ່ງມີແຮງບັນດານໃຈສ້າງຊ່ອງນີ້ຂຶ້ນມານະ. ພໍດີເຮັດໄປເຮັດມາແລ້ວກໍເລີຍຮູ້ສຶກວ່າມັກແດ່ນະ ເພາະວ່າເຮົາເຮັດໄປນຳ ໄດ້ທ່ອງທ່ຽວໄປນຳ ເພາະວ່າຊ່ອງຂອງປະດັບດິນນັ້ນເປັນຊ່ອງກ່ຽວກັບທ່ຽວໄປເລື້ອຍໆເນາະ ແຕ່ກໍບໍ່ແມ່ນວ່າແນະນຳສະຖານທີ່ທ່ອງທ່ຽວແບບຫຼູຫຼາອະລັງການອີ່ຫຍັງດອກ ແບບວ່າເຮົາຈະທ່ຽວໄປຕາມສະໄຕຂອງປະດັບດິນເອງເນາະ ກໍທ່ຽວໄປແລ້ວກໍຖ່າຍວິດີໂອ ຖ່າຍຮູບລົງໄປນຳໃຫ້ຜູ້ຊົມເບິ່ງໄປນຳຊັ້ນນະ. ໂດຍ. ເຈົ້າ ແລ້ວເປັນຫຍັງປະດັບດິນຄືເລືອກໃນສາຍການທ່ອງທ່ຽວ ຄືບໍ່ເຮັດເປັນຢູທູບເບີທາງອື່ນ ຫຼືວ່າແນວໃດ? ເຈົ້າ ຫຼືວ່າມັນມີ ເພາະວ່າຢູທູບເບີມັນມີຫຼາຍແນວເນາະ. ໂດຍ ຮະ ຈະມີເຮັດເພງຕະຫຼົກອີ່ຫຍັງກໍແລ້ວແຕ່ ເປັນຫຍັງຄືວ່າໄປແນວການທ່ອງທ່ຽວ? ແມ່ນແລ້ວເນາະ ວິທີການເຮັດຄລິບວິດີໂອລົງຢູທູບມັນກໍມີຫຼາຍຮູບແບບເນາະ ແຕ່ວ່າເປັນຫຍັງປະດັບດິນຈຶ່ງມາເລືອກຮູບແບບໃນການທ່ອງທ່ຽວ? ກ່ອນອື່ນຕ້ອງບອກເລີຍວ່າປະດັບດິນຫັ້ນເປັນຄົນຂີ້ອາຍເນາະ ເປັນຄົນຂີ້ອາຍ ຖ້າຈະໄປເຮັດຄລິບຕະຫຼົກ ເຮັດບໍ່ໄດ້ແນ່ນອນ ເປັນຄົນຂີ້ອາຍນັ້ນ ແລ້ວກໍເປັນຄົນໜ້າຕາກໍບໍ່ໄດ້ອັນນັ້ນແດ່ ແລ້ວກໍເນາະ ເຮົາກໍເລີຍແບບອັນນັ້ນໜ້ອຍໜຶ່ງ ກໍເລີຍຄິດວ່າ ເຮົາເຮັດຄລິບແນວໃດທີ່ມັນຈະ ຖ້າເຮົາຈະມາເຮັດຄລິບໃຫ້ຄວາມຮູ້ຈັ່ງຊີ້ເນາະ ເຮົາກໍ ຄວາມຮູ້ຂອງເຮົາກໍບໍ່ໄດ້ມີຫຼາຍນະ ເຮົາກໍເປັນຄົນບໍ່ຄ່ອຍມີຄວາມຮູ້ ການສຶກສາກໍບໍ່ໄດ້ສູງອີ່ຫຍັງຫັ້ນນະ. ແລ້ວຖ້າເຮົາຈະໄປເຮັດຄລິບແບບວ່າແນວໃດທີ່ມັນຈະເຂົ້າກັບຕົວຂອງເຮົາເອງຫັ້ນນະ ເຂົ້າກັບຕົວຂອງປະດັບດິນ ກໍເລີຍມາລອງເຮັດຄລິບການທ່ອງທ່ຽວ ການອີ່ຫຍັງຈັ່ງຊີ້ນະ. ການເຮັດຄລິບທ່ອງທ່ຽວ ບາງທີເຮົາບໍ່ຈຳເປັນຈະຕ້ອງແບບໂຊໜ້າໂຊຕາເຮົາຊີ້ນະ ເຮົາເນັ້ນຖ່າຍສະຖານທີ່ ເນັ້ນຖ່າຍພູມິທັດໃຫ້ຜູ້ຊົມໄດ້ເບິ່ງກັນຈັ່ງຊີ້ເນາະ. ໂດຍ ກໍເລີຍວ່າເຂົ້າກັບຕົວເອງໄດ້ດີ. ໂດຍ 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 ຂອບໃຈ. ໂດຍ ແລ້ວກໍອີກຢ່າງໜຶ່ງເນາະ ແລ້ວອັນການເຮັດຢູທູບເບີໃນຊ່ວງນີ້ນີ້ນະ ຖ້າສົມມຸດວ່າຢູທູບເບີເກີດຂຶ້ນໃໝ່ ມັນຕ້ອງເລີ່ມຈາກຫຍັງ? ແລ້ວຕ້ອງເລີ່ມຈາກຫຍັງ ຫຼືວ່າເພື່ອໃຫ້ຜູ້ຊົມເຂົາເຈົ້າສາມາດມາເບິ່ງເຮົາໄດ້ ແລ້ວກໍເຂົາເຈົ້າຢາກໄດ້ຄົນຕິດຕາມເພີ່ມຂຶ້ນຈັ່ງຊີ້ນະ ເພື່ອວ່າແບບຖ້າຈຸດເລີ່ມຕົ້ນນະ ຕ້ອງເລີ່ມຈຸດໃດກ່ອນ? ການທີ່ຈະເລີ່ມຕົ້ນເປັນຢູທູບເບີເນາະ ກໍຄວາມຈິງປະດັບດິນກໍເປັນຢູທູບເບີມືໃໝ່ກໍວ່າໄດ້ເນາະ ກໍບໍ່ຄ່ອຍມີຄວາມຮູ້ ຫຼືບໍ່ຄ່ອຍມີຖະໜັດຫຼາຍ ແຕ່ວ່າອັນນີ້ຈະເວົ້າເຖິງໃນມຸມມອງຂອງປະດັບດິນເອງເນາະ ວ່າມຸມມອງຂອງປະດັບດິນ ສຳລັບມຸມມອງຂອງປະດັບດິນເນາະ ກ່ຽວກັບການລິເລີ່ມທີ່ຈະເຮັດຢູທູບຫັ້ນ ອັນດັບທຳອິດເຮົາຕ້ອງສັງເກດຕົວເອງວ່າເຮົາເປັນຄົນແນວໃດ ເຮົາມັກອີ່ຫຍັງຫັ້ນນະ ແລ້ວເຮົາຕ້ອງເຮັດຄລິບແນວໃດໃຫ້ມັນເຂົ້າກັບຕົວເຮົາເອງເນາະ ເພື່ອເຮັດຄລິບອອກມາແລ້ວໃຫ້ມັນເບິ່ງແລ້ວໃຫ້ມັນແບບ ເບິ່ງແລ້ວໂອເຄທີ່ສຸດຫັ້ນນະ ໃຫ້ຄົນເບິ່ງໂອເຄທີ່ສຸດຫັ້ນນະເນາະ. ເພາະວ່າຖ້າເຮົາ ຄືປະດັບດິນໄດ້ເວົ້າໄປເມື່ອກີ້ນີ້ວ່າ ເ ປັນຄົນຂີ້ອາຍເນາະ ເຮົາຈະໄປເຮັດຄລິບຕະຫຼົກເຮຮາ ໄປເຕັ້ນໄປຟ້ອນຈັ່ງຊີ້ກໍຄົງບໍ່ໄດ້ຫັ້ນນະ. ເຮົາກໍເລີຍຕ້ອງໄດ້ສັງເກດຕົວເອງວ່າ ເຮົາເໝາະສົມແກ່ການເຮັດຄລິບໃນຮູບແບບໃດ ແລ້ວເຮັດຄລິບແບບໃດທີ່ມັນອອກມາໄດ້ດີ ແລ້ວເຮົາມັກແບບໃດຫັ້ນນະ ກໍລອງເຮັດເບິ່ງເນາະ. ເຈົ້າໆ. ສ່ວນສຳລັບວ່າເຮັດຄລິບວິດີໂອໄປແລ້ວ ເຮັດຈັ່ງໃດໃຫ້ມີຄົນມາຕິດຕາມ ໃຫ້ມີຄົນມາເບິ່ງຄລິບຂອງເຮົາຫຼາຍໆຫັ້ນນະ ອັນນີ້ມັນກໍຂຶ້ນຢູ່ກັບຄລິບວິດີໂອໂຕທີ່ເຮົາເຮັດແລ້ວມັນໜ້າສົນໃຈສ່ຳໃດຫັ້ນນະ. ແຕ່ວ່າຕອນທີ່ເຮົາເລີ່ມຕົ້ນເຮັດຄລິບໃໝ່ໆຫັ້ນເນາະ ເຖິງແມ່ນວ່າເຮົາຊິເຮັດຄລິບດີ ເຮັດຄລິບວິດີໂອໜ້າສົນໃຈປານໃດ ມັນກໍອາດຈະຍັງບໍ່ມີຄົນມາເບິ່ງເທື່ອ. ສະນັ້ນກໍຢ່າສູ່ຟ້າວທໍ້ ຢ່າສູ່ຟ້າວຖອຍເນາະ. ເຮົາຕ້ອງເຮັດຄລິບວິດີໂອລົງໄປເລື້ອຍໆ ລົງໄປເລື້ອຍໆ ດຽວມັນຫາກມີຄົນມາຕິດຕາມ ດຽວຫາກມີຄົນມາເບິ່ງເນາະ. ຫຼັງຈາກມີຄົນມາຕິດຕາມ ມີຄົນມາເບິ່ງແລ້ວ ດຽວຄລິບຕໍ່ໆໄປຂອງເຮົາກໍຈະມີຄົນເບິ່ງໄປເລື້ອຍໆ. ໂດຍ. ແລ້ວຖ້າຫາກວ່າຢູທູບເບີເກີດໃໝ່ເນາະ ທີ່ເຂົາເຈົ້າຢາກເຮັດຄລິບໃນການທ່ອງທ່ຽວຄືປະດັບດິນ ຄືເຂົາເຈົ້າເປັນ FC ປະດັບດິນຢູ່ແລ້ວນະ ແລ້ວເຂົາເຈົ້າຢາກເຮັດຄລິບຄ້າຍໆປະດັບດິນເນາະ ຖ້າເຂົາເຈົ້າຢາກໄປຊີ້ ເຂົາເຈົ້າຕ້ອງຕຽມຫຍັງ ແລ້ວກໍໄດ້ຂໍອະນຸຍາດບໍ່ ແຕ່ລະສະຖານທີ່ທ່ອງທ່ຽວ? ກ່ຽວກັບອັນເລື່ອງການຂໍອະນຸຍາດໃນການໄປສະຖານທີ່ທ່ອງທ່ຽວ ກໍເຮົາກໍບໍ່ຈຳເປັນຈະຕ້ອງຂໍກໍໄດ້ ເພາະວ່າອັນນີ້ເລື່ອງການກົດຂອງສະຖານທີ່ຕ່າງໆ ອັນນີ້ປະດັບດິນກໍຂໍບໍ່ເວົ້າເຖິງເນາະ ເພາະວ່າເຮົາກໍບໍ່ແນ່ໃຈວ່າເພິ່ນມີກົດອີ່ຫຍັງແດ່ນະ. ແຕ່ວ່າເວລາເຮົາໄປທ່ຽວສະຖານທີ່ຕ່າງໆ ໃນສະໄຕຂອງປະດັບດິນ ກໍຄືເຮົາໄປທ່ຽວໃນນາມນັກທ່ອງທ່ຽວເນາະ ໃນນາມນັກທ່ອງທ່ຽວ. ທຸກຄົນເວລາໄປທ່ຽວ ເຂົາເຈົ້າກໍຊິມີການຖ່າຍຮູບຖ່າຍວິດີໂອເອົາລົງເຟສລົງອັນນັ້ນອັນນີ້ຢູ່ແລ້ວຫັ້ນນະ. ເຮົາກໍໄປໃນລັກສະນະນັ້ນ ເຮົາກໍໄປຖ່າຍໃນລັກສະນະນັ້ນ ແລ້ວກໍມາແປງ ມາເບິ່ງຄລິບໂຕທີ່ວິດີໂອທີ່ເຮົາຖ່າຍມາຫັ້ນ ແລ້ວກໍເອົາລົງຢູທູບ ກໍປະມານນັ້ນນະ. ສ່ວນທີ່ວ່າຕ້ອງຕຽມຕົວຈັ່ງໃດໃນການທີ່ຈະໄປທ່ຽວໄປຫຍັງຫັ້ນ ກໍຖ້າເຮົາເປັນຢູທູບເບີເນາະ ເຮົາກໍຕ້ອງຢ່າລືມອຸປະກອນໂຕທີ່ເຮົາຈະເອົາໄປຖ່າຍທຳ ເອົາໄປຖ່າຍຄລິບວິດີໂອ ຢ່າງເຊັ່ນ ມືຖືບໍ ກ້ອງບໍ ຂາຕັ້ງບໍ ອີ່ຫຍັງຈັ່ງຊີ້ນະ. ແລ້ວທຸກຄົນກໍໜ້າຈະຮູ້ກັນດີຢູ່ແລ້ວວ່າ ເວລາເຮົາຈະອອກທຣິບຫັ້ນ ເຮົາຄວນຈະກຽມຫຍັງແດ່ ຖ້າເຮົາຈະໄປຖ່າຍວິດີໂອຖ່າຍຮູບຫັ້ນນະ. ໂດຍ. ສ່ວນວ່າຈະໄປສະຖານທີ່ໃດໃຫ້ມັນໜ້າສົນໃຈອີ່ຫຍັງຫັ້ນ ກໍຖ້າເຮົາເລີ່ມຕົ້ນໃໝ່ໆ ເຮົາຍັງບໍ່ທັນຮູ້ສະຖານທີ່ຫຼາຍເທື່ອ ກໍໄປສະຖານທີ່ຕ່າງໆ ທີ່ເຮົາຄຸ້ນເຄີຍ ທີ່ເຮົາຮູ້ຈັກ ທີ່ຫຼາຍຄົນຮູ້ຈັກ ອາດຈະເຊັກເບິ່ງທາງຢູທູບບໍ ຄົນທີ່ເຂົາເຈົ້າໄປມາແລ້ວ ຫຼືວ່າທາງຂໍ້ມູນອີ່ຫຍັງຕ່າງໆ ທີ່ເຮົາຫາໄດ້ຫັ້ນນະເນາະ ກໍເວົ້າໄປຕາມນັ້ນ ເວົ້າໄປຕາມທີ່ເຮົາຮູ້ເນາະ. ອໍ ໂດຍ ເຈົ້າໆ ກໍຄືການທີ່ປະດັບດິນໄປແຕ່ລະບ່ອນ ປະດັບດິນຕ້ອງໄດ້ຮຽນຮູ້ຂໍ້ມູນກ່ອນທີ່ຈະໄປທ່ຽວເນາະ. ອັນຄວາມຈິງແລ້ວປະດັບດິນເປັນຄົນຂີ້ຄ້ານຮຽນວ່າຊັ້ນຊະ ເວົ້າງ່າຍໆເລີຍເນາະ ເປັນຄົນຂີ້ຄ້ານຫາຂໍ້ມູນ ເປັນຄົນຂີ້ຄ້ານຫາຂໍ້ມູນ ເປັນຄົນຂີ້ຄ້ານຮຽນ ອັນນີ້ເວົ້າຕົງໆເລີຍນະ ກໍເລີຍປົກກະຕິແລ້ວບໍ່ຄ່ອຍຫາຂໍ້ມູນໃນການໄປທ່ຽວ ແລະ ອີກຢ່າງໜຶ່ງ ມັນກໍບາງສະຖານທີ່ນະ ເຮົາກໍຫາຂໍ້ມູນມັນກໍບໍ່ມີ ມັນກໍຫາຍາກ ແຕ່ສ່ວນຫຼາຍເວລາໄປແລ້ວ ຖ້າຜູ້ໃດບໍ່ອາຍ ອັນນີ້ເນາະ ຈະເປັນຜົນດີ ຈະເປັນສິ່ງທີ່ດີໃຫ້ກັບຕົວຜູ້ນັ້ນ ຖ້າຜູ້ໃດບໍ່ອາຍຫັ້ນນະ ເຮົາສາມາດໄປແລ້ວກໍໄປຖາມຄົນທ້ອງຖິ່ນ ຫຼືວ່າໄປຖາມຄົນແຖວໆນັ້ນວ່າສະຖານທີ່ນີ້ເປັນມາຈັ່ງໃດ ເພິ່ນເອີ້ນວ່າຈັ່ງໃດ ອີ່ຫຍັງຈັ່ງຊີ້ນະ ເຮົາໄປຖາມຂໍ້ມູນກ່ອນ ແລ້ວຈຶ່ງຖ່າຍຄລິບວິດີໂອນະ ເພື່ອຈະໄດ້ມີຂໍ້ມູນເວົ້າມາໜ້ອຍໜຶ່ງຊີ້ນະ. ແຕ່ວ່າປະດັບດິນຫັ້ນເປັນຄົນແບບຂີ້ອາຍນະ ບາງທີໄປກໍບໍ່ຖາມເຂົາເຈົ້າເລີຍຊີ້ນະ. ຈະສັງເກດເຫັນວ່າຄລິບຂອງປະດັບດິນກໍບາງຄລິບກໍໂອເຄຢູ່ ບາງຄລິບກໍບໍ່ຄ່ອຍມີຂໍ້ມູນ ກໍເຫັນມີຄອມເມັນຕິຊົມກັນມາຫຼາຍຢູ່ນະ ແຕ່ກໍຈະພະຍາຍາມ ແຕ່ວ່າຄລິບແຕ່ລະຄລິບຕາມທີ່ເບິ່ງມານະ ຂອງປະດັບດິນນະ ອະທິບາຍໄດ້ລາຍລະອຽດຫຼາຍ. ໂອ້ ແມ່ນນະ ຂອບໃຈ. ແຕ່ວ່າໄດ້ເຕີບໂຕຂຶ້ນຫຼາຍເຕີບ ແລ້ວກະຊິເປັນໄປໄດ້ບໍ່ວ່າ ສຳລັບຢູທູບເບີລາວຈະເກີດຂຶ້ນໃໝ່ ແລ້ວເຂົາເຈົ້າຈະເຮັດ ແລ້ວມັນຈະລຸ້ງຄືປະດັບດິນ ຈະມີຄົນມາເບິ່ງຄືປະດັບດິນ? ອັນນີ້ກໍເປັນຄຳຖາມທີ່ປະດັບດິນກໍຍັງຕັ້ງຄຳຖາມໃຫ້ຕົວເອງວ່າ ຕົວເອງຫັ້ນຊິໄປໄດ້ໄກສ່ຳໃດຫັ້ນນະ ເພາະວ່າຕອນນີ້ກໍຍັງຖືວ່າເປັນຊ່ອງນ້ອຍຢູ່ນະ ກໍມີຄົນຕິດຕາມຍັງບໍ່ທັນຫຼາຍ ປະມານ 20,000 ຄົນເນາະ ກໍຍັງຖືວ່ານ້ອຍຢູ່ ຖ້າທຽບກັບຊ່ອງອື່ນໆໃນປະເທດລາວ ເຂົາເຈົ້າກໍມີຊ່ອງໃຫຍ່ໆຫຼາຍຊ່ອງເນາະ. ແຕ່ຖ້າຖາມວ່າເຮັດຈັ່ງໃດໃຫ້ມັນລຸ້ງຊີ້ຫວາ? ໃຫ້ມັນແບບວ່າ ໃຫ້ມັນມີຄົນຕິດຕາມຄືປະດັບດິນ ໝາຍເຖິງວ່າຖ້າມັນແຮງບັນດານໃຈຈາກປະດັບດິນນະ ສະໄຕແນວໃດ ປະມານນີ້. ຄວາມຈິງອັນນີ້ກໍປະດັບດິນກໍໄດ້ເວົ້າໄປເມື່ອກີ້ນີ້ແຫຼະວ່າ ອັນດັບທຳອິດເຮົາຕ້ອງສຶກສາຕົວຂອງເຮົາເອງນະ ວ່າເຮົາຊິເຮັດຄລິບແນວໃດໃຫ້ມັນແບບເໝາະສົມກັບຕົວເອງ ໃຫ້ມັນເຮັດຄລິບອອກມາໄດ້ດີນະ. ຖ້າເຮົາເຮັດຄລິບອອກມາໄດ້ດີ ເປັນຄລິບທີ່ໜ້າສົນໃຈຫັ້ນນະ ເຮົາເຮັດຄລິບລົງໄປເລື້ອຍໆ ລົງໄປເລື້ອຍໆ ເລື້ອຍໆ ດຽວຈັກໜ້ອຍມັນຫາກຈະມີຄົນມາຕິດຕາມເພີ່ມຂຶ້ນ ເພີ່ມຂຶ້ນເນາະ. ຫຼັງຈາກທີ່ເຂົາເຈົ້າມາຕິດຕາມເພີ່ມຂຶ້ນແລ້ວ ດຽວມັນຈະມີແບບວ່າ ອາດຈະມີການແຊບໍ່ ມີອີ່ຫຍັງຈັ່ງຊີ້ນະ ຄົນຕິດຕາມກໍຈະມາໄວ. ແລ້ວອີກຢ່າງໜຶ່ງນະ ຖ້າເຮົາຍັງບໍ່ຟ້າວທໍ້ ບໍ່ຟ້າວຖອຍເທື່ອເນາະ ເຮົາເຮັດໄປເລື້ອຍໆ ປະດັບດິນເຊື່ອວ່າມັນຈະມີຄລິບໃດຄລິບໜຶ່ງທີ່ຢູທູບຫັ້ນຈະຊ່ວຍໃຫ້ເຮົາປັ່ນຄລິບ ຫຼື ປັ່ນຍອດໄລ້ ປັ່ນຍອດຊັບຂອງເຮົາຫັ້ນນະ. ຢູທູບຈະແນະນຳໃຫ້ຄົນເບິ່ງຄລິບຂອງເຮົາໂຕໃດໂຕໜຶ່ງນະ ມັນກໍຈະເປັນໂອກາດດີຂອງເຮົາທີ່ຈະມີຄົນມາຕິດຕາມຫຼາຍ. ຢ່າງເຊັ່ນຂອງປະດັບດິນກໍເຊັ່ນກັນນະ ຈະມີຄລິບໜຶ່ງທີ່ກ່ອນທີ່ຈະຜ່ານກົດນະ ມັນຈະມີຢູ່ໆແລ້ວແບບຄລິບນັ້ນແບບບູມເລີຍ ແບບມີຄົນເບິ່ງເປັນແສນຈັ່ງຊີ້ນະ. ແຕ່ທີ່ເຮົາມີຄົນຕິດຕາມພຽງແຕ່ 200-300 ຄົນ ແຕ່ວ່າຢູ່ນັ້ນ ຄລິບນັ້ນມີຄົນເບິ່ງເປັນແສນສອງແສນຈັ່ງຊີ້ນະ ມັນກໍຈະໄດ້ທັງຍອດ ມັນຈະໄດ້ທັງຊົ່ວໂມງເນາະ ທັງຊົ່ວໂມງ ທັງຍອດຊັບ ທັງຍອດວິວ ໄດ້ທຸກຢ່າງເລີຍຈັ່ງຊີ້ນະ. ເຮົາຕ້ອງເຮັດໄປເລື້ອຍໆ ດຽວມັນຫາກຈະມີຄລິບໃດຄລິບໜຶ່ງທີ່ມັນບູມ ຫຼັງຈາກມັນບູມແລ້ວ ແຕ່ວ່າເຮົາສັງເກດວ່າ ຖ້າວ່າຄລິບໂຕໃດທີ່ເຮົາເອົາລົງໄປແລ້ວມີຄົນເບິ່ງຫຼາຍໆຫັ້ນນະ ນັ້ນສະແດງວ່າເຮົາເຮັດຄລິບນັ້ນໄດ້ດີ ແລ້ວກໍຄົນທີ່ເຂົ້າມາເບິ່ງ ເຂົາເຈົ້າມັກຮັກສະໄຕແບບນັ້ນນະ ກໍຈົ່ງຮັກສາໃນຮູບແບບການເຮັດຄລິບແບບນັ້ນໄວ້ ຈະໄດ້ແບບຄອງໃຈຄົນເບິ່ງໄປເລື້ອຍໆນະ. ອໍ ເຈົ້າ ເຈົ້າ ເຈົ້າ. ສົມມຸດວ່າເນາະ ຢູທູບເບີ ສົມມຸດວ່າເຮົາກຳລັງລົງຢູທູບເບີໃໝ່ເນາະ ກຳລັງລົງຄລິບໄປໃນໄລຍະໜຶ່ງແລ້ວນະ ແຕ່ວ່າບໍ່ມີຄົນມາເບິ່ງ ແລ້ວກໍບໍ່ມີຄົນມາຕິດຕາມຈ້ະ ແລ້ວສິ່ງທີ່ເຮົາໂພສໄປນີ້ ເຮົາຕ້ອງແກ້ໄຂແນວໃດບໍ່ ຫຼືວ່າເຮົາຕ້ອງເຮັດແນວໃດຕໍ່ ຖ້າສົມມຸດວ່າລົງໄປແລ້ວ ແລ້ວມັນບໍ່ມີຄົນມາເບິ່ງເລີຍ? ຖ້າຖາມວ່າລົງໄປແລ້ວບໍ່ມີຄົນມາເບິ່ງເລີຍຫັ້ນ ເຮົາກໍຕ້ອງຍ້ອນໄປເບິ່ງວ່າ ຊ່ອງຂອງເຮົາຫັ້ນມັນມີຄົນຕິດຕາມຢູ່ແລ້ວບໍ່ ມີຄົນຕິດຕາມຢູ່ແລ້ວ ແຕ່ເຮົາເອົາຄລິບວິດີໂອລົງໄປແລ້ວບໍ່ມີຄົນເບິ່ງບໍ່. ແຕ່ຖ້າວ່າຍັງບໍ່ມີຄົນຕິດຕາມເທື່ອ ມັນກໍເປັນເລື່ອງປົກກະຕິທີ່ມັນຈະບໍ່ມີຜູ້ໃດເຫັນຄລິບວິດີໂອຕົວທີ່ເຮົາເອົາລົງໄປ ກໍເລີຍບໍ່ມີຜູ້ໃດເບິ່ງນະ. ກໍດັ່ງທີ່ເວົ້າໄປເມື່ອກີ້ນີ້ວ່າ ເຮັດເອົາລົງໄປເລື້ອຍໆເນາະ. ແຕ່ຖ້າຫາກວ່າຊ່ອງຂອງເຮົາຫັ້ນມີຄົນຕິດຕາມຄ່ອນຂ້າງຈະຫຼາຍ ແຕ່ວ່າເອົາຄລິບລົງແລ້ວບໍ່ຄ່ອຍມີຄົນເບິ່ງນັ້ນ ເຮົາກໍຕ້ອງໄປສຶກສາເບິ່ງວິທີການເຮັດວິດີໂອຂອງເຮົາ ວິທີການນຳສະເໜີຂອງເຮົາ ຮູບແບບການຕັດຕໍ່ອີ່ຫຍັງຂອງເຮົາເນາະ ວ່າເຮົາເຮັດໄປມັນໂອເຄແລ້ວບໍ່ ເປັນຫຍັງຄົນຈຶ່ງບໍ່ມັກເບິ່ງ. ບາງທີກໍກ່ຽວກັບໜ້າປົກວິດີໂອບໍ່ ໜ້າປົກບໍ່ໜ້າສົນໃຈບໍ່ ຈັ່ງຊີ້ນະເນາະ. ເຮົາກໍຕ້ອງໄດ້ໄປພັດທະນາ ແລ້ວກໍອາດຈະສຶກສາເບິ່ງຊ່ອງອື່ນນຳ ທີ່ເຂົາເຈົ້າແບບເອົາລົງແລ້ວມີຄົນເບິ່ງຫຼາຍໆນະ ວ່າເຂົາເຈົ້າໃສ່ໜ້າປົກຈັ່ງໃດມັນຈຶ່ງໜ້າສົນໃຈ. ເຮົາອາດຈະໄປສັງເກດ ຫຼືວ່າໄປສຶກສາເບິ່ງຊ່ອງໂຕທີ່ເຂົາເຈົ້າເຮັດວິດີໂອຄ້າຍໆກັບເຮົາ ເຊັ່ນວ່າປະດັບດິນເຮັດກັບການທ່ອງທ່ຽວ ແລ້ວມີຄົນເຮັດກັບການທ່ອງທ່ຽວຈັ່ງຊີ້ເນາະ ແຕ່ວ່າຊ່ອງຂອງປະດັບດິນມີຄົນເບິ່ງຫຼາຍ ຊ່ອງເຂົາເຈົ້າບໍ່ມີຄົນເບິ່ງຫຼາຍ ກໍອາດຈະມາເບິ່ງຊ່ອງຂອງປະດັບດິນວ່າ ໃສ່ໜ້າປົກຈັ່ງໃດ ນຳສະເໜີໃນຮູບແບບໃດ ຄົນຈຶ່ງເບິ່ງຫຼາຍ ອັນນັ້ນເດີ. ເຈົ້າ ກໍຕ້ອງໄດ້ແກ້ໄຂໄປ. ແລ້ວປະດັບດິນ ຊ່ວງນີ້ເນາະ ໃນຊ່ອງຂອງປະດັບດິນນະ ມີຄົນຜູ້ຕິດຕາມຫຼາຍຂຶ້ນ ແລ້ວປະດັບດິນເຄີຍເຈີໃນຄອມເມັນທີ່ໄປທາງລົບບໍ່? ອັນນີ້ມັນປາສະຈາກບໍ່ໄດ້ເລີຍເນາະ ອັນຄອມເມັນເປັນທາງລົບນີ້ ມັນຈະເລີ່ມມີມາຕັ້ງແຕ່ເຮົາເລີ່ມສ້າງຊ່ອງຂຶ້ນມາເນາະ ມັນຈະມີຄົນມາຄອມເມັນໃນຫຼາກຫຼາຍຮູບແບບ. ແຕ່ວ່າກ່ອນອື່ນໝົດ ຖ້າເຮົາຕັດສິນໃຈວ່າເຮົາຈະລອງເຮັດຄລິບວິດີໂອລົງຢູທູບ ຫຼືວ່າເຮົາຈະເປັນຢູທູບເບີນີ້ນະ ເຮົາຕ້ອງທຳໃຈ ແລະ ຕ້ອງທຳຄວາມເຂົ້າໃຈໄວ້ວ່າເຮົາຈະເປັນຄົນສາທາລະນະເນາະ. ເຮົາຈະຕ້ອງຖືກຄົນໂຈມຕີ ເຮົາຈະຕ້ອງຖືກຄົນຄອມເມັນ ເຮົາຈະຕ້ອງຖືກຄົນຕຳໜິຕິຊົມອີ່ຫຍັງໃນຫຼາກຫຼາຍຮູບແບບເນາະ. ແຕ່ເຮົາຕ້ອງຍອມຮັບໃນຈຸດນີ້ເປັນຂັ້ນຕອນເບື້ອງຕົ້ນເລີຍເນາະ. ຖ້າເຮົາເປັນຄົນແບບວ່າເຊັນຊິທີບແດ່ ມີຄົນເວົ້າຫັ້ນເວົ້ານີ້ເລັກໆນ້ອຍໆກໍຮັບບໍ່ໄດ້ຈັ່ງຊີ້ນະ ປະດັບດິນແນະນຳວ່າບໍ່ຕ້ອງເຮັດຄລິບວິດີໂອລົງຢູທູບເລີຍເນາະ. ອັນນັ້ນແຫຼະ ຖ້າເຮົາຄິດວ່າເຮົາຊິເຮັດວິດີໂອລົງຢູທູບ ຫຼືວ່າຈະເປັນຢູທູບເບີນະ ເຮົາຕ້ອງຍອມຮັບໃນຂໍ້ນີ້ເປັນຂໍ້ທຳອິດເລີຍເນາະ. ສະນັ້ນເວລາມີເຈີຄອມເມັນອີ່ຫຍັງຕ່າງໆ ໃນຄອມເມັນມັນຈະມີຫຼາກຫຼາຍຮູບແບບເນາະ. ມັນຈະມີຄອມເມັນ ບາງຄົນກໍມາຄອມເມັນຮູບແບບຄ້າຍໆກັບວ່າດ່າ ຄ້າຍໆກັບວ່າວ່າໃຫ້ເຮົາ ຄ້າຍໆກັບຕຳໜິແບບຮ້າຍແຮງນະ ແຕ່ຄວາມຈິງຫັ້ນ ເຂົາເຈົ້າກໍອາດຈະຢາກເຫັນຄວາມພັດທະນາຂອງເຮົາເນາະ. ບາງຄົນກໍຕຳໜິຕິຊົມແບບອ່ອນນ້ອມສຸພາບກໍມີ ບາງຄົນກໍມາແບບແຂງກະດ້າງອີ່ຫຍັງກໍມີຫັ້ນນະ. ເຮົາກໍຕ້ອງເຂົ້າໃຈວ່າໂລກຂອງເຮົາອັນນີ້ມັນມີລູກຫຼາຍພໍ່ຫຼາຍແມ່ເນາະ ຫຼາຍເຊື້ອຊາດ ຫຼາຍສາສະໜາ ພູມລຳເນົາບ່ອນເກີດມັນບໍ່ຄືກັນເນາະ. ມັນກໍ ຄົນເຮົາມີແນວຄິດ ມີຄວາມຮູ້ສຶກ ມີຄວາມເຫັນທີ່ແຕກຕ່າງກັນໄປ ເຮົາຕ້ອງຍອມຮັບຈຸດນີ້ນະ. ກໍຕ້ອງ ເຮົາກໍອ່ານໄລ່ເບິ່ງ ອັນໃດທີ່ມັນບໍ່ເປັນປະໂຫຍດ ແລ້ວກໍບໍ່ຕ້ອງໄປສົນໃຈຫຼາຍ ອັນໃດທີ່ມັນເປັນປະໂຫຍດ ເຮົາກໍເກັບມາຄິດ ເກັບມາປັບປຸງພັດທະນາຕົວເອງຂອງເຮົາໄປເລື້ອຍໆນະ. ແລ້ວລະຫວ່າງຄຳຕິຊົມກັບຄຳທີ່ຕິດລົບ ອັນໃດຫຼາຍກວ່າ? ຄວາມຈິງຂອງປະດັບດິນນີ້ຈະມີຄຳຕິຊົມຫຼາຍເດ້ ກໍຕ້ອງຂໍຂອບໃຈທຸກຄົນ ໂດຍ ຕ້ອງຂໍຂອບໃຈທຸກຄົນທີ່ເຂົ້າມາ ເຂົ້າມາຊື່ນຊົມຫັ້ນນະ ເຂົ້າມາຊື່ນຊົມ ເຂົ້າມາຍ້ອງຍໍວ່າຈັ່ງຊັ້ນຈັ່ງຊີ້ຫັ້ນນະ. ແລ້ວກໍມີຄົນຕຳໜິຕິຊົມກໍຫຼາຍພໍສົມຄວນ ແຕ່ກໍຄ່ອຍໆພັດທະນາ ແລ້ວກໍປັບປຸງຕົວເອງຂຶ້ນມາເລື້ອຍໆ ແລ້ວກໍມີຄົນ ບາງຄົນກໍເຄີຍເວົ້າໃຫ້ເຮົາ ພໍເຮົາປ່ຽນຈາກຄຳຕຳໜິຂອງເຂົາເຈົ້າມາໄດ້ຫັ້ນນະ ເຂົາເຈົ້າກໍກັບມາຍ້ອງເຮົາວ່າ ປ່ຽນໄປແລ້ວ ຈັ່ງຊັ້ນຈັ່ງຊີ້ ຈັ່ງຊີ້ນະ. ກໍຮູ້ສຶກດີໃຈທີ່ເຂົາເຈົ້າຕຳໜິຕິຊົມເຮົາ ແລ້ວກໍເຮັດໃຫ້ເຮົາມີການພັດທະນາຂຶ້ນຫຼາຍພໍສົມຄວນ. ປະດັບດິນກໍກາຍເປັນຄົນໜ້າດ້ານຂຶ້ນໄປເລື້ອຍໆຕອນນີ້. ກ່ອນໜ້ານັ້ນເປັນຄົນຂີ້ອາຍເນາະ ກໍຕ້ອງພັດທະນາຂຶ້ນໄປເລື້ອຍໆ. ໂດຍ. ບາດນີ້ເຮົາຊິມາເຂົ້າສູ່ປະເດັນທີ່ປະດັບດິນໄປທ່ຽວເນາະ ແຕ່ລະສະຖານທີ່ທ່ອງທ່ຽວນະ ປະດັບດິນມັກສະຖານທີ່ໃດຫຼາຍທີ່ສຸດ ລະຫວ່າງໄປ ທີ່ເຮົາເບິ່ງມານີ້ ຕອນນີ້ໄປຢູ່ພາກໃຕ້ເນາະ ຢູ່ພາກໃຕ້ນະ. ໂດຍ. ແລ້ວປະດັບດິນປະທັບໃຈແຂວງໃດ ຢູ່ອັນເມືອງໃດ ບ່ອນໃດ ສະຖານທີ່ໃດຫຼາຍທີ່ສຸດ? ຄວາມຈິງຫັ້ນ ປະດັບດິນເປັນຄົນແບບວ່າ ຈະວ່າຈັ່ງໃດນະ ບໍ່ຄ່ອຍຍຶດຕິດວ່າໂຕໃດດີ ໂຕໃດເດັ່ນ ໂຕໃດອີ່ຫຍັງຫັ້ນນະ. ຄ້າຍໆວ່າເປັນເລື່ອງອາຫານຄືກັນ ເຂົາເຈົ້າມາຖາມວ່າ ປະດັບດິນມັກກິນອາຫານແບບໃດຫຼາຍທີ່ສຸດ ມັກອາຫານອີ່ຫຍັງຫຼາຍທີ່ສຸດ ມັນຕອບບໍ່ໄດ້ເລີຍ. ອັນນີ້ການທ່ອງທ່ຽວນີ້ກໍເປັນເຊັ່ນດຽວກັນເນາະ ຄືກໍເປັນເຊັ່ນດຽວກັນເນາະ ກໍຕອບບໍ່ໄດ້ເລີຍວ່າບ່ອນໃດ ແຂວງໃດ ເມືອງໃດທີ່ມັກຫຼາຍທີ່ສຸດ ທີ່ວ່ານັ້ນ ມັນຕອບບໍ່ໄດ້. ຄືແຕ່ລະບ່ອນ ແຕ່ລະສະຖານທີ່ ມັນຈະມີເອກະລັກ ມັນຈະມີຄວາມສວຍງາມ ມັນຈະມີຈຸດເດັ່ນເປັນຂອງສະຖານທີ່ນັ້ນໆ. ຄືຫຼວງພະບາງ ເຮົາກໍຈະມີຈຸດເດັ່ນເປັນຂອງຫຼວງພະບາງ ເຮົາກໍຈະໄປທາງຈຳປາສັກ ເຂົາເຈົ້າກໍຈະມີຈຸດເດັ່ນຂອງເຂົາຫັ້ນນະ. ໃນເຮົາໄປແຕ່ລະບ່ອນ ເຖິງແມ່ນວ່າຈະເປັນປະເທດລາວເຮົາ ເຖິງວ່າຈະເປັນປະເທດລາວເຮົາ ປະເທດທີ່ເຮົາອາໄສຢູ່ນະ ແຕ່ວ່າແຕ່ລະບ່ອນ ແຕ່ລະສະຖານທີ່ ມັນກໍຈະມີວັດທະນະທຳຂອງທ້ອງຖິ່ນທີ່ແຊກຊຶມເຂົ້າມາໃນແຕ່ລະບ້ານແຕ່ລະເມືອງຫັ້ນນະ ເຮົາຈະໄດ້ເຫັນຄວາມແຕກຕ່າງ. ແຕ່ວ່າຄືຫຼວງພະບາງຈັ່ງຊີ້ເນາະ ປະດັບດິນມາເລື້ອຍໆ ເຮົາກໍຈະແບບເຄີຍຊິນ ອັນນີ້ກໍເຄີຍເຫັນ ອັນນັ້ນກໍເຄີຍເຫັນແລ້ວຊີ້ນະ. ແຕ່ຖ້າວ່າເຮົາໄປສະຖານທີ່ທີ່ເຮົາບໍ່ເຄີຍໄປ ມັນກໍຈະວ້າວແດ່ໜ້ອຍໜຶ່ງຊີ້ນະ ມັນກໍຈະຕື່ນເຕັ້ນ. ກໍໄປທາງໃຕ້ພຸ້ນກໍມີຫຼາຍສະຖານທີ່ທີ່ປະທັບໃຈ ຢ່າງເຊັ່ນຕາດບໍ ທາງແຂວງອັດຕະປືນ ບໍ່ວ່າຈະເປັນຕາດແຊມອງໄລ ແຊພະ ຈັ່ງຊີ້ ງາມ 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 ງາມເນາະ. ແລ້ວກໍມີທຳມະຊາດທາງໃຕ້ພຸ້ນກໍຫຼາຍ ບໍ່ວ່າຈະເປັນປາກຊ່ອງບໍ ປາກຊ່ອງກໍງາມເນາະ. ແລ້ວກໍປະດັບດິນມັກທ່ຽວຍ່າງເລາະເບິ່ງໃນຕົວເມືອງເນາະ ມັກເບິ່ງຄວາມຈະເລີນຂອງຕົວເມືອງ ມັກເບິ່ງບ້ານເຮືອນ ຫຼື ວິຖີຊີວິດເນາະ. ກໍໃນຕົວເມືອງໄປກໍຊິຍ່າງເລາະເຊັ່ນດຽວກັນ. ກໍມີທາງໃຕ້ພຸ້ນເຂົາເຈົ້າກໍພັດທະນາຫຼາຍເນາະ ກໍຖະໜົນຫົນທາງອີ່ຫຍັງເຂົາເຈົ້າກໍດີຫຼາຍນະ. ແລ້ວອີກຄຳຖາມກໍຄື ມີອຸປະສັກບໍ່ໃນການເດີນທາງ? ເພາະວ່າເຫັນແຕ່ລະເທື່ອປະດັບດິນນັ້ນໄປຄົນດຽວເນາະ. ເຈົ້າ ອັນເລື່ອງອຸປະສັກໃນການເດີນທາງ ຕາມທີ່ປະດັບດິນໄປມາໄດ້ສອງສາມທຣິບແລ້ວເນາະ ບໍ່ຄ່ອຍມີອຸປະສັກນະ ບໍ່ຄ່ອຍມີອຸປະສັກ. ແຕ່ວ່າປະເທດລາວເຮົານີ້ ການທ່ຽວນີ້ບໍ່ຫຍຸ້ງຍາກເນາະ? ບໍ່ໄດ້ຫຍຸ້ງຍາກ ບໍ່ໄດ້ຫຍຸ້ງຍາກ ເພາະວ່າປະດັບດິນຫັ້ນໄປທ່ຽວ ເອົາລົດຈັກໄປທ່ຽວນະ ເຮົາກໍຈະໄປຕາມຖະໜົນຫົນທາງໂຕທີ່ເຮົາອາດຈະເບິ່ງໃນ Google Map ແລ້ວຖາມຄົນໃນແຖວນັ້ນໄປຈັ່ງຊີ້ນະ. ກ່ອນທີ່ຈະອອກເດີນທາງ ເຮົາກໍຈະມີການປ່ຽນຢາງໃນ ປ່ຽນຢາງນອກ ຢາງໃນ ປ່ຽນຫັ້ນປ່ຽນນີ້ ໂຕໃດທີ່ມັນແບບຈະຕ້ອງລຸຍຕ້ອງຮຽນຫັ້ນນະ ກໍຕ້ອງປ່ຽນໝົດ. ແມ່ນແຫຼະ ຕ້ອງເຊັກຄວາມປອດໄພ. ໃນຂະນະເດີນທາງ ເຮົາກໍຕ້ອງແບບຮັກສາສຸຂະພາບເນາະ ອັນນີ້ກໍເປັນເລື່ອງສຳຄັນ ຮັກສາສຸຂະພາບ ເບິ່ງແຍງລົດ ປ່ຽນນ້ຳມັນເຄື່ອງຫຍັງຊີ້ນະ. ຄິດວ່າປອດໄພເດ້ ບໍ່ຮູ້ນະ ຄືຈະປອດໄພ 100% ເລີຍ ເພາະວ່າຄືແຂວງທາງໃຕ້ເນາະ ທາງພາກກາງ ແລະ ພາກໃຕ້ຍັງບໍ່ເຄີຍໄປມາຈັກເທື່ອ ກໍໄປເປັນທຣິບນີ້ແຫຼະ ໄປຄົນດຽວເລີຍ ເອົາລົດຈັກໄປຄົນດຽວ ບໍ່ເຄີຍໄປ. ທຳອິດກໍຄິດຢ້ານຢູ່ ໄປຕາມທາງມັນຈະມີແບບວ່າຄົນແບບວ່າອັນນັ້ນອັນນີ້ບໍ່ ແຕ່ວ່າໄປແລ້ວ ໂອ້ ບໍ່ເປັນຕາຢ້ານ. ຄືຈາກສະຫວັນນະເຂດໄປຫາເຊກອງ ຈາກສະຫວັນນະເຂດໄປຫາສາລະວັນເນາະ ເຈົ້າ ຕະຫຼອດເສັ້ນທາງມີບ້ານເຮືອນແບບຈົນຈະຈອດເບົາຕາມທາງກໍເກືອບຈະບໍ່ມີບ່ອນຫັ້ນນະ. ຄິດວ່າມີບ້ານເຮືອນ ມີຫຍັງໄປ ມີທົ່ງໄຮ່ທົ່ງນາໄປ ມັນບໍ່ເປັນຕາຢ້ານເລີຍ. ທ່ຽວໄດ້ສະບາຍ ປອດໄພ. ເຈົ້າ ແລ້ວຄິດວ່າທຣິບໃນຊ່ວງຕໍ່ໄປນີ້ ປະດັບດິນຈະໄປທ່ຽວໃສ ນອກຈາກພາກໃຕ້ແລ້ວ? ທຣິບຕໍ່ໄປ ປະດັບດິນຈະໄປທາງຕາເວັນອອກສຽງເໜືອເນາະ ກໍຄືຈະໄປທາງໄຊສົມບູນ ແຂວງໄຊສົມບູນ ຊຽງຂວາງ ຊຳເໜືອ ກໍຈະໄປທາງນັ້ນ. ເອົາໄປທາງເໜືອເລີຍເນາະ. ໂດຍ ຊິເອົາໝົດເລີຍບໍ່ບັດນີ້? ກໍຕັ້ງເປົ້າວ່າຈະໄປໃຫ້ມັນຄົບທຸກແຂວງໃນປະເທດລາວເຮົາ. ໂອ້ ເພາະວ່າເປັນຄົນມັກທ່ອງທ່ຽວ ແລ້ວເປັນຄົນຢາກເຫັນຕ່າງບ່ອນຕ່າງທີ່ນະ ແລ້ວກໍຊ່ວງນີ້ເປັນຊ່ວງການລະບາດຂອງໂຄວິດ-19 ນະ ກໍເຮັດໃຫ້ນັກທ່ອງທ່ຽວຕ່າງປະເທດເຂົາເຈົ້າກໍບໍ່ສາມາດທີ່ຈະເດີນທາງເຂົ້າມາປະເທດລາວເຮົາ ແລ້ວກໍໂຊກດີຢ່າງໜຶ່ງກໍຄືທາງປະເທດລາວເຮົາຫັ້ນ ລັດຖະບານສາມາດຄວບຄຸມການລະບາດຂອງ ຂອງໂຄວິດ-19 ນີ້ໄດ້ເນາະ. ກໍປະເທດລາວເຮົາກໍບໍ່ມີການລະບາດເພີ່ມ ອາດຈະມີຄົນສອງຄົນເພີ່ມມາ ແຕ່ວ່າເປັນການຕິດຈາກຕ່າງປະເທດມາ ແຕ່ວ່າມາກັກຕົວຢູ່ສູນຢູ່ຫຍັງຫັ້ນນະ. ສະນັ້ນເຮົາກໍບໍ່ໄດ້ກັງວົນ ແລ້ວກໍລັດຖະບານເພິ່ນກໍອະນຸຍາດໃຫ້ພວກເຮົາທ່ຽວໃນປະເທດລາວເຮົາ ແລ້ວກໍຊ່ວງນີ້ກໍຮິດກັນກໍຄືເທຣນລາວທ່ຽວລາວເນາະ ກໍເຫັນມີຄົນລາວກໍທ່ຽວກັນຫຼາຍນະ ກໍເລີຍໂຊກດີວ່າເຮົາໄດ້ທ່ຽວລາວ ແລ້ວກໍມີໂອກາດໄດ້ໄປເກືອບທຸກແຂວງຂອງປະເທດລາວເຮົາ. ແລ້ວກໍຕ້ອງຂໍຂອບໃຈທຸກຄົນທີ່ໃຫ້ການສະໜັບສະໜູນດ້ວຍການເບິ່ງຄລິບວິດີໂອຂອງປະດັບດິນ ດ້ວຍການກົດໄລກົດແຊ ຫຍັງປະມານນັ້ນນະ ກໍເຮັດໃຫ້ປະດັບດິນມີງົບທີ່ຈະເດີນທາງຕໍ່ໄປ ຖ່າຍຄລິບວິດີໂອໃຫ້ທຸກຄົນໄດ້ເບິ່ງກັນຕໍ່ໄປ. ອໍ ເຈົ້າ ເຈົ້າ. ສຳລັບມື້ນີ້ເນາະ ເຮົາກໍຊິໄດ້ຂໍຂອບໃຈປະດັບດິນທີ່ໃຫ້ໂອກາດເຮົາໄດ້ມາສຳພາດເປັນ exclusive ເລີຍ ແລ້ວກໍຂໍຂອບໃຈສະຖານທີ່ໂຮງແຮມເພິ່ນໄດ້ໃຫ້ຄວາມອຳນວຍຄວາມສະດວກ ແລ້ວກໍມາຖ່າຍຢູ່ໃນໂຮງແຮມນີ້ເນາະ. ແລ້ວກໍຫຼາຍໆຄົນເຂົາເຈົ້າຢາກຈະຮູ້ວ່າໜ້າຕາປະດັບດິນເປັນແນວໃດ. ຫຼາຍໆຄົນເນາະ ຢາກເຫັນໜ້າປະດັບດິນເນາະ ປະດັບດິນພ້ອມຊິເຫັນບໍ່ ເພາະວ່າຄລິບສ່ວນຫຼາຍແຕ່ປະດັບດິນນະ ຈະເປັນແບບໃສ່ແມສຕະຫຼອດ ຈະເປັນເອກະລັກຂອງຊ່ອງຊີ້ນະ. ຈັ່ງໃດ ບ້ານເຮົາລາວຕອນນີ້ຢາກເຫັນໜ້າປະດັບດິນເປັນແບບພິເສດເລີຍ ແລ້ວກະຄິດວ່າ FC ຂອງປະດັບດິນກໍຕ້ອງຢາກເຫັນເນາະ. ຄວາມຈິງຫັ້ນ ຢ່າງທີ່ປະດັບດິນໄດ້ເວົ້າໄປເນາະ ເລີ່ມຕົ້ນຈາກການເຮັດຄລິບວິດີໂອຫັ້ນ ເປັນຄົນຂີ້ອາຍ ກໍເລີຍວ່າບໍ່ຄ່ອຍເປີດເຜີຍໜ້າຕົວເອງ ແລ້ວກໍບໍ່ຄ່ອຍຖ່າຍໜ້າຕົວເອງເນາະ ແຕ່ວ່າກໍມີຫຼາຍໆຄລິບກໍຖ່າຍຢູ່ນະ ມີຫຼາຍໆຄລິບກໍຖ່າຍຢູ່. ກໍໜ້າຕາບໍ່ໄດ້ຫຼໍ່ປະມານນີ້. ໜ້າຕາປະດັບດິນຫຼໍ່ຫຼາຍ. ພໍດີຊ່ວງນີ້ຫັ້ນເປັນການລະບາດຂອງໂຄວິດ-19 ເດ້ເນາະ ເຮົາກໍໄປໃສມາໃສກໍໄດ້ອັນພົກຕະຫຼອດ ຄືດັ່ງປະດັບດິນໄດ້ເວົ້າໄປໃນຫຼາຍໆຄລິບຂອງປະດັບດິນວ່າ ປະດັບດິນຈະໃສ່ຕະຫຼອດເລີຍແມສນີ້ ເພາະວ່າເປັນພູມແພ້ ຂະໜາດຕອນນອນກໍໃສ່ ເພາະວ່າຕອນນອນເຮົາເວລາພິກໄປພິກມາ ຜ້າຫົ່ມມັນມີອັນ ມັນມີຂີ້ຝຸ່ນເນາະ. ມີຂີ້ຝຸ່ນ ແລ້ວຕື່ນເຊົ້າມາມັນຈະຈາມ ຈາມ ຈາມ ຕອນນອນກໍໃສ່ນະ. ກໍເລີຍວ່າໃສ່ຕະຫຼອດ ພໍໃສ່ແລ້ວຮູ້ສຶກມັນສະບາຍໃຈ ຫາຍໃຈສະດວກ. ກໍຖືວ່າເຊຟຕົວເອງຫຼາຍເຕີບໃນການເດີນທາງເນາະ. ແມ່ນ ຖ້າທຸກຄົນຈະໄປແບບນີ້ກໍຕ້ອງໃຫ້ລະມັດລະວັງໃນຕົວເອງ ແລ້ວກໍປ້ອງກັນຕົວເອງໄວ້ກ່ອນເນາະ. ແມ່ນ ຈັ່ງໃດໄປໃສ. ແມ່ນ. ຢາກໃຫ້ປະດັບດິນເນາະ ຢາກໃຫ້ກຳລັງໃຈຕໍ່ກັບຢູທູບເບີໃໝ່ ໃຫ້ກຳລັງໃຈ ແລ້ວກະເພາະວ່ານ້ອງໆເຂົາເຈົ້າກຳລັງເລີ່ມເຮັດຫຼາຍຕອນນີ້ເນາະ ເຮົາກໍເຫັນຢູ່ວ່າຢູທູບເບີລາວນະກຳລັງເລີ່ມເຮັດຂຶ້ນຫຼາຍເຕີບ. ຢາກໃຫ້ກຳລັງໃຈຄົນທີ່ຍັງບໍ່ທັນຜ່ານ ແລ້ວກະຄົນທີ່ກຳລັງຈະເລີ່ມເຮັດເນາະ. ເຈົ້າ ສຳລັບອັນຄົນທີ່ກຳລັງຈະເລີ່ມເຮັດ ຫຼືວ່າຄົນທີ່ເລີ່ມເຮັດມາແລ້ວນະ ແຕ່ວ່າຍັງບໍ່ທັນຜ່ານກົດເທື່ອນະ ກໍຢ່າສູ່ຟ້າວທໍ້ ຢ່າສູ່ຟ້າວຖອຍ ດັ່ງທີ່ໄດ້ເວົ້າມາວ່າເຮົາຕ້ອງເຮັດຄລິບວິດີໂອສະໄຕໂຕທີ່ເຮົາມັກ ສະໄຕທີ່ເຮົາຖະໜັດເນາະ ຮູບແບບທີ່ເຮົາຄິດວ່າເຮົາເຮັດແລ້ວໂອເຄນະ ເຮັດລົງໄປເລື້ອຍໆ ເຮັດລົງໄປເລື້ອຍໆ. ແຕ່ວ່າວິທີການເຮັດຫັ້ນ ອັນນີ້ກໍປະດັບດິນບໍ່ໄດ້ມາເວົ້າບັ່ນທອນຈິດໃຈເນາະ ກໍຢາກໃຫ້ທຸກຄົນເຂົ້າໃຈວ່າ ໃນການເຮັດຢູທູບເບີນີ້ມັນຕ້ອງໃຊ້ເວລາ ບາງຄົນອາດຈະໃຊ້ເວລາໃນການຜ່ານກົດອັນ 5-6 ເດືອນ, ບາງຄົນອາດຈະໃຊ້ເວລາ 1 ປີ, ບາງຄົນອາດຈະໃຊ້ເວລາ 2 ປີ 3 ປີ ອີ່ຫຍັງກໍແລ້ວແຕ່ນະເນາະ. ກໍຢາກໃຫ້ທຸກຄົນແບບເຂົ້າໃຈ ບໍ່ໃຫ້ແບບຕັ້ງຄວາມຫວັງກັບການເປັນຢູທູບເບີຈາກເງິນຈາກຢູທູບຫັ້ນຫຼາຍເນາະ ເພາະວ່າເຮົາບໍ່ຮູ້ວ່າເຮົາຊິຜ່ານກົດໄດ້ແທ້ບໍ່, ບໍ່ຮູ້ວ່າຫຼັງຈາກເຮົາຜ່ານກົດແລ້ວ ເຮົາຈະໄປໄດ້ດີສ່ຳໃດຫັ້ນເນາະ. ກໍຢາກໃຫ້ທຸກຄົນໃນການຊ່ວງເລີ່ມຕົ້ນເຮັດຫັ້ນ ຢາກໃຫ້ທຸກຄົນເຮັດເປັນພາດທາມ ຫຼືວ່າເຮັດເປັນວຽກເສີມອີ່ຫຍັງຕ່າງໆໄປກ່ອນ. ສ່ວນຖ້າເຮົາມີວຽກຫຼັກຢູ່ ກໍເຮັດວຽກຫຼັກໄປກ່ອນເນາະ ເພາະວ່າການທີ່ຈະຜ່ານກົດນີ້ຕ້ອງໃຊ້ເວລາ ດັ່ງທີ່ໄດ້ເວົ້າມາເມື່ອກີ້ເນາະ. ຖ້າເຮົາບໍ່ຜ່ານ ເຮົາໄປບໍ່ລອດ ເຮົາກໍຈະບໍ່ໄດ້ເສຍຫາຍຫຼາຍຫັ້ນນະເນາະ. ແລ້ວກໍວິທີການລົງທຶນໃນການຊື້ກ້ອງ ຊື້ອຸປະກອນຕ່າງໆ ໃນການຈະມາເຮັດຄລິບເຮັດວິດີໂອຫັ້ນກໍເຊັ່ນດຽວກັນເນາະ. ກໍມີອີ່ຫຍັງກໍໃຊ້ຕົວນັ້ນຖ່າຍກ່ອນ ຢ່າງເຊັ່ນວ່າເຮົາມີໂທລະສັບ ໂທລະສັບສະໄໝນີ້ ໂທລະສັບສະໄໝນີ້ ຄວາມຊັດເຈນຂອງມັນ ຄວາມຊັດແຈ້ງຂອງມັນ ຄວາມອີ່ຫຍັງຂອງມັນ ມັນໄດ້ຄ້າຍໆກັບກ້ອງເລີຍນະ. ເຮົາໃຊ້ໂທລະສັບໃຫ້ມັນເປັນປະໂຫຍດເນາະ ໃຊ້ໂທລະສັບຖ່າຍໄປກ່ອນ. ຖ້າມັນຄິດວ່າໂອເຄແລ້ວ ເຮົາຜ່ານກົດ ເຮົາພໍມີລາຍໄດ້ ເຮົາຄ່ອຍອັບຂຶ້ນມາອີກເກຣດໜຶ່ງເນາະ ອັບຂຶ້ນມາ ອັບຂຶ້ນມາ ເສີມອຸປະກອນເຂົ້າມາຈັ່ງຊີ້ນະ. ກໍຢ່າສູ່ຟ້າວທໍ້ ຢ່າສູ່ຟ້າວຖອຍກັນ ເອົາຄລິບລົງໄປເລື້ອຍໆ ລົງໄປເລື້ອຍໆ ລົງໄປ ຍາມໃດເຮົາໄດ້ແລ້ວຄ່ອຍມາຈິງຈັງກັບມັນອີກຮອບໜຶ່ງ. ເຈົ້າ ເຈົ້າ ເຈົ້າ. ກໍຖືວ່າອັນນີ້ໃຫ້ເປັນວຽກເສີມໄປກ່ອນເນາະ ຢ່າຟ້າວເອົາເປັນວຽກຫຼັກເນາະ. ໂດຍ ຖ້າສົມມຸດວ່າມີຄົນຕິດຕາມ ມີຄົນຮັກ ມີ FC ແລ້ວ ແລ້ວຄ່ອຍ ເຈົ້າ ເລີ່ມຕົ້ນ ຖືກຕ້ອງ ໃຫ້ເປັນວຽກຫຼັກຂອງຕົວເອງໄດ້ເນາະ. ເຈົ້າ ເຈົ້າ ມື້ນີ້ເນາະ ຢາກໃຫ້ປະດັບດິນຝາກຊ່ອງຂອງຕົວເອງເນາະ ເພື່ອໃຫ້ມີຄົນເບິ່ງ ແລະ FC ຄົນລາວ ຫຼືວ່າຫຍັງກໍຕາມເນາະ ທີ່ເຂົາເຈົ້າໃນຕິດຕາມຊ່ອງບ້ານເຮົາລາວນີ້ ອາດຈະເຄີຍເຫັນປະດັບດິນແລ້ວ ຫຼືວ່າຍັງບໍ່ເຄີຍເຫັນ ກໍຢາກໃຫ້ປະດັບດິນລອງຝາກ ໃຫ້ເພິ່ນຝາກຊ່ອງໃຫ້ທີ່ຄົນອື່ນ ທີ່ FC ເນາະ. ຄືວ່າຜູ້ໃດຢາກຈະຕິດຕາມປະດັບດິນນີ້ຕ້ອງຕິດຕາມຊ່ອງໃດ ແລ້ວຢາກເຫັນການເຄື່ອນໄຫວຂອງປະດັບດິນນະ? ເຈົ້າ ກໍກ່ອນອື່ນຕ້ອງຂໍຂອບໃຈເນາະ ຊ່ອງບ້ານເຮົາລາວທີ່ໄດ້ມາສຳພາດປະດັບດິນມື້ນີ້ ແລ້ວກໍໃຫ້ໂອກາດປະດັບດິນໄດ້ແນະນຳຊ່ອງຂອງຕົວເອງເນາະ. ກໍຖ້າຜູ້ໃດມັກຮັກໃນການທ່ອງທ່ຽວ ມັກຮັກໃນການເບິ່ງຄລິບຮູບແບບໃນການເບິ່ງຄລິບແບບຍາວໆຫັ້ນນະ ເພາະວ່າຄລິບຂອງປະດັບດິນຈະເປັນຄລິບແບບຍາວໆເນາະ ຖ່າຍໄປບໍ່ຄ່ອຍຕັດ ແລ້ວກໍບໍ່ຄ່ອຍແບບວ່າຕັດວຶບໄປບ່ອນຫັ້ນວຶບໄປບ່ອນນີ້ ບໍ່ຄ່ອຍຕັດເອົາແຕ່ບ່ອນງາມບ່ອນຫຍັງນະ. ຕົວຢ່າງໄປຖ່າຍສະຖານທີ່ທ່ອງທ່ຽວໃດກໍຈະຖ່າຍແບບ ຖ່າຍໃຫ້ມັນເຫັນທັງບ່ອນງາມທັງບ່ອນບໍ່ງາມ ກໍຈະໄດ້ເຫັນລາຍລະອຽດນະ ຈະຄ້າຍໆກັບວ່າຄົນເບິ່ງຫັ້ນໄດ້ໄປທ່ຽວດ້ວຍຕົວເອງປະມານນັ້ນ. ຖ້າຜູ້ໃດມັກຮັກຄລິບແບບນັ້ນກໍຢ່າລືມໄປຕິດຕາມຊ່ອງຂອງປະດັບດິນເນາະ ກໍຈະພິມເປັນພາສາລາວກໍໄດ້ວ່າປະດັບດິນ ຄ້າຍໆກັບຫໍ່ເຂົ້າປະດັບດິນຫັ້ນແຫຼະ ແຕ່ວ່າພິມແຕ່ສະເພາະຄຳວ່າປະດັບດິນ ເປັນພາສາອັງກິດກໍເຊັ່ນດຽວກັນເນາະ ປະດັບດິນ. ກໍຫຼັກໆປະດັບດິນຈະເຮັດຄລິບວິດີໂອໂພສລົງໃນຢູທູບເທົ່ານັ້ນເນາະ. ສ່ວນທາງເຟສບຸກກໍມີເພຈປະດັບດິນເຊັ່ນດຽວກັນ ແຕ່ວ່າບໍ່ຄ່ອຍໂພສລົງ ກໍຈະດົນໆກໍຈະໂພສຄລິບສັ້ນລົງເປັນບາງຄັ້ງບາງຄາວເນາະ. ກໍຜູ້ໃດມັກປະເທດລາວເນາະ ມັກບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງທຳມະຊາດ ວັດທະນະທຳ ແລະ ປະຫວັດສາດ ກໍລອງເຂົ້າໄປເບິ່ງເນາະ ກໍອາດຈະໄດ້ເຫັນຫຼາກຫຼາຍບ່ອນ ຫຼາກຫຼາຍມຸມຂອງປະເທດລາວເຮົາ. ຫຼາຍໆຄົນອາດຈະຍັງບໍ່ເຄີຍໄດ້ໄປຫຼາຍໆບ່ອນ ກໍອາດຈະໄດ້ເຫັນກັນເນາະ ກໍຢ່າລືມໄປຕິດຕາມກັນເນາະ. ກໍຂໍຂອບໃຈທຸກຄົນທີ່ໃຫ້ກຳລັງໃຈ ແລ້ວກໍຕິດຕາມຄລິບຂອງປະດັບດິນຕະຫຼອດມາ. ຂໍຂອບໃຈທຸກຄົນທີ່ຈະໄປຕິດຕາມໃໝ່ເນາະ. ດຽວເຮົາໄປເຈີກັນຢູ່ທີ່ຊ່ອງຂອງປະດັບດິນ. ເຈົ້າ ຂອບໃຈຫຼາຍໆ. ເຈົ້າ ຂອບໃຈເດີ ຂອບໃຈ.